ມື້ນີ້ຈອຍກໍຊິມາຣີວິວເຮັດແນວກິນຕອນເຊົ້າໃຫ້ທຸກຄົນເບິ່ງເດີ. ເຊິ່ງມື້ນີ້ຈອຍກໍຄືຈະມາຣີວິວແບບຫາເອົາຜັກເໝັນເພື່ອມາທອດໃສ່ໄຂ່ ແລ້ວກໍເຮັດແນວກິນກ່ອນຊິໄປເຮັດວຽກຕອນເຊົ້າໃຫ້ທຸກຄົນເບິ່ງເດີ. ກໍຄືຈະເປັນການທອດໄຂ່ໃສ່ຜັກເໝັນ. ຫຼາຍຄົນກໍບອກຈອຍວ່າ ຈອຍທອດໄຂ່ໃສ່ຜັກເໝັນໃຫ້ເບິ່ງແດ່ ແບບນີ້ກໍເລີຍວ່າຕ້ອງມາຕາມຄຳຂໍ. ປົກກະຕິແລ້ວຈອຍກໍມັກທອດໄຂ່ໃສ່ຜັກເໝັນຢູ່ດອກທຸກຄົນ, ແຕ່ວ່າຊ່ວງນີ້ໄກ່ຢູ່ບ້ານຈອຍມັນບໍ່ໄຂ່, ຈອຍຕ້ອງໄປຊື້ໄຂ່ເພື່ອມາທອດໃຫ້ທຸກຄົນເບິ່ງເດີ. ແລ້ວຜູ້ໃດຢາກຮູ້ຂັ້ນຕອນໃນການເຮັດຂອງຈອຍ ກໍກຽມໄປຮັບຊົມຄລິບເຕັມຄລິບຍາວກັນເລີຍເດີ. ເວລາກໍໄປເບິ່ງກັນເລີຍ. ສະບາຍດີຕອນເຊົ້າທຸກຄົນ. ຕື່ນເຊົ້າມາມື້ນີ້ຈອຍກໍຄືຈະມາເລາະຫາເກັບຜັກເໝັນເພື່ອໄປເຮັດແນວກິນໃຫ້ທຸກຄົນເບິ່ງຄືເກົ່າເດີ. ເຊິ່ງມື້ນີ້ຈອຍກໍຄືຈະມາເຮັດແນວກິນ ກໍຄືເກັບຜັກເໝັນມາທອດໃສ່ໄຂ່ໃຫ້ທຸກຄົນເບິ່ງເດີ. ກໍຈະຕ້ອງເກັບຜັກເໝັນຢູ່ໃນອ້ອມຖຽງນາແຫຼະທຸກຄົນ. ຜັກເໝັນຊ່ວງນີ້ຄືແບບປົ່ງຫຼາຍແຮງ, ແຕ່ລະມື້ເກັບກິນຊຸມື້ ແຕ່ວ່າກໍບໍ່ໝົດ ເພາະວ່າມັນປົ່ງຫຼາຍ, ແມ່ຈອຍກິນຜູ້ດຽວມັນບໍ່ທັນ. ຫຼັງຈາກເກັບຜັກເໝັນແລ້ວ ຕໍ່ມາຈອຍກໍຕ້ອງຊອຍຜັກຫອມ, ຈອຍກໍໃສ່ຜັກຫອມບົວ ແລ້ວກໍໝາກເຜັດພ້ອມເດີທຸກຄົນ. ວິທີທອດໄຂ່ຂອງຈອຍ ຈອຍຢາກໃຫ້ມັນເຜັດນະ, ຈອຍກໍຕ້ອງໃສ່ຜັກຫອມນຳເວລາທອດໄຂ່ແຕ່ລະຄັ້ງນະ. ຫຼັງຈາກຊອຍຜັກຫອມ ຊອຍໝາກເຜັດແລ້ວ ແລ້ວຕໍ່ມາກໍຕ້ອງຊອຍຜັກເໝັນເດີທຸກຄົນ, ຜັກເໝັນທີ່ເຮົາເກັບມາ. ແລ້ວຫຼັງຈາກນັ້ນເຮົາກໍຕ້ອງຊອຍເດີຜັກເໝັນ. ຫຼັງຈາກຊອຍຜັກເໝັນແລ້ວ ແລ້ວຕໍ່ມາກໍເອົາເກືອໃສ່ ແປ້ງນົວໃສ່, ຫຼັງຈາກນັ້ນເຮົາກໍເອົາໄຂ່ໃສ່ເດີທຸກຄົນ. ຈອຍກໍເອົາເກືອກັບ ແບບເກືອກັບແປ້ງນົວຈອຍໃສ່ຢາກເທົ່າໆກັນເລີຍທຸກຄົນ, ຕ່າງແຕ່ວ່າຕອນຈອຍຖອກມັນຄືວ່າຖອກແປ້ງນົວຫຼາຍກວ່າ, ທີ່ຈິງແລ້ວມັນຈະເອົາເກືອຕື່ມເດີ. ຫຼັງຈາກນັ້ນເຮົາກໍເອົາໄຂ່ໃສ່ທຸກຄົນ, ເອົາໄຂ່ໃສ່ແລ້ວກໍເອົາໄມ້ຖູ່ມາໂຄເລໂຄເລໃຫ້ມັນເຂົ້າກັນເດີ ເພາະວ່າຈະໄປທອດແລ້ວນີ້ນະ. ອັນນີ້ຄືວິທີທອດໄຂ່ໃສ່ຜັກເໝັນຂອງຈອຍ, ຈອຍມັນຈະເຮັດແບບນີ້ເລີຍທຸກຄົນ. ປົກກະຕິຈອຍກໍເອົາທອດໄຂ່ໃສ່ຜັກເໝັນຕະຫຼອດ, ແຕ່ວ່າມາຊ່ວງນີ້ຕົວໄກ່ຂອງ ແລ້ວກໍຕົວເປັດຂອງຈອຍແມ່ນບໍ່ໄຂ່ເລີຍນະທຸກຄົນ. ຈອຍກໍເລີຍຕ້ອງໄປຫາຊື້ໄຂ່ໄກ່ຢູ່ໃນບ້ານເພື່ອມາເຮັດກິນໃຫ້ທຸກຄົນເບິ່ງ. ໄຂ່ໄກ່ຊ່ວງນີ້ກໍແພງແຮງນະ, ໜ່ວຍໜຶ່ງ 3000 ກີບ ຫຼືວ່າປະມານໜ່ວຍລະ 5 ບາດທຸກຄົນ. ໄຂ່ໜຶ່ງຟອງຕໍ່ 5 ບາດ ປະມານນີ້ນະທຸກຄົນ, ຄືແພງແຮງໄຂ່ໄກ່ນະ. ຫຼັງຈາກນັ້ນຈອຍກໍດັງໄຟແລ້ວ ແລ້ວຕໍ່ມາຈອຍກໍຕ້ອງເອົາອັນນ້ຳມັນໃສ່ທຸກຄົນ, ນ້ຳມັນໃສ່ແລ້ວ ປະນ້ຳມັນມາເດືອດແລ້ວ ຕໍ່ມາກໍແມ່ນຖອກໄຂ່ໃສ່ລົງໄປເລີຍທຸກຄົນ. ຄືຄັ້ງນີ້ຈອຍທອດມື້ນີ້ເປັນມື້ແລກທີ່ຈອຍໃສ່ນ້ຳມັນໂຄດຫຼາຍນະທຸກຄົນ, ເພາະວ່າໄຂ່ຈອຍເອົາໃສ່ຫ້າໜ່ວຍເດີ. ຈອຍທອດໄວ້ມັນຫຼາຍ ເພາະວ່າຈອຍຈະເອົາໄວ້ກິນມື້ສວຍນຳເດີທຸກຄົນ, ເພາະວ່າເຮົາອັນ ຕອນແລກເຮົາກໍຊິທອດໜ້ອຍໜຶ່ງ ແຕ່ສຸດທ້າຍແລ້ວຜັກເໝັນເຮົາເກັບມາຫຼາຍໂພດ ເຮົາກໍເລີຍເອົາໄຂ່ໃສ່ຫ້າໜ່ວຍເລີຍທຸກຄົນ, ເອົາໄຂ່ໃສ່ຫຼາຍເລີຍ ເອົາໄຂ່ໃສ່ຫຼາຍເລີຍ. ຫຼັງຈາກນັ້ນເຮົາກໍຈະເອົາໄວ້ກິນຕອນທ່ຽງນຳແບບນີ້ນະ, ເພາະວ່າມື້ນີ້ຕອນທ່ຽງມື້ນີ້ຈອຍກໍຈະໄປເຮັດວຽກພ້ອມເດີທຸກຄົນ. ຫຼັງຈາກກິນເຂົ້າແລ້ວກໍຈະໄປເຮັດວຽກໃຫ້ທຸກຄົນເບິ່ງຄືເກົ່າແບບນີ້ນະ. ອັນນີ້ກໍຄືຫຼັງຈາກນີ້ເຮົາກໍຄືແລ້ວແລ້ວສຳລັບການເຮັດແນວກິນຂອງເຮົາ. ມາເດີທຸກຄົນ ກິນເຂົ້າເຊົ້ານຳກັນ ເຮັດເອງກິນເອງກໍຄືວ່າແຊບຢູ່ເດ້ທຸກຄົນ ແຊບ. ອັນນີ້ຄືຈະເປັນການທອດຜັກເໝັນຄັ້ງແລກຂອງປີກໍວ່າໄດ້ ທອດຜັກເໝັນໃສ່ໄຂ່ ເພາະວ່າຊ່ວງນີ້ຕົວໄກ່ບໍ່ໄຂ່ ກໍເລີຍຕ້ອງໄປຫາຊື້ຜັກເໝັນ ບໍ່ແມ່ນ ໄປຫາຊື້ໄຂ່ນຳຕະຫຼາດຍ່ອຍໃນໝູ່ບ້ານ ແລ້ວກໍມາເຮັດແນວກິນໃຫ້ທຸກຄົນເບິ່ງ ເພາະວ່າມີຄົນບອກວ່າຢາກເຫັນວ່າທອດ ເອົາຜັກເໝັນມາໃສ່ໄຂ່ ຫຍັງປະມານນີ້ນະທຸກຄົນ. ຫຼັງຈາກນີ້ກໍຄືເປັນການກິນເຂົ້າທຸກຄົນ. ຫຼັງຈາກກິນເຂົ້າແລ້ວ ແລ້ວອີ່ມແລ້ວ ຈອຍກໍຕ້ອງໄປເຮັດວຽກຕໍ່ທຸກຄົນ. ຊຶ່ງວຽກທີ່ຈອຍຈະໄປເຮັດມື້ນີ້ ຈອຍກໍຄືຈະໄປເລາະຫາເອົານັງສາເດີທຸກຄົນ, ນັງສາມາຂາຍເພື່ອຫາລາຍໄດ້ ກຽມຈະຫຼິ້ນບຸນປີໃໝ່ເດີທຸກຄົນ. ກຽມຈະຫຼິ້ນບຸນປີໃໝ່ແລ້ວ ເຮົາກໍເລີຍແບບວ່າບໍ່ມີເງິນ ກໍເລີຍຕ້ອງໄປເລາະຫາຫຼອກນັງສາມາຂາຍ ເພາະວ່າຊ່ວງນີ້ເປັນຊ່ວງທີ່ເຂົາກຳລັງເກັບຊື້ນັງສາເດີທຸກຄົນ. ນັງສາຈະເປັນໜັງກໍໃໝ່ແຫຼະທຸກຄົນ. ມາຮອດຫ້ວຍປຶບ ຈອຍກໍຕ້ອງມາເລາະບັກເອົາອັນກົກສາເດີທຸກຄົນ. ຈອຍກໍຊິບັກເອົາອັນ ຫຼອກເອົາໜັງມັນເດີ ເອົາໜັງເອົາເປືອກມັນ ເພື່ອໄປຕາກ ໄປລືບ ໄປຕາກແດດແລ້ວກໍຂາຍ. ທຸກຄົນເບິ່ງຄລິບນີ້ແລ້ວກະຢ່າດຣາມາຈອຍເດີວ່າ ອັນຈອຍຕັດຕົ້ນໄມ້ແບບນີ້ ຄືຕັດຕົ້ນໄມ້ເຮົາກໍຕັດແຕ່ສະເພາະຕົ້ນສາທີ່ເຮົາຈະເອົານີ້ແຫຼະທຸກຄົນ. ຕົ້ນໄມ້ອື່ນເຮົາກໍບໍ່ຕັດ ແຕ່ຕັດແຕ່ຕົ້ນໄມ້ທີ່ເຮົາຈະເອົາ. ອັນນີ້ບໍ່ແມ່ນຕົ້ນໄມ້ຢູ່ໃນຂອງພື້ນທີ່ສ່ວນລວມເດີ ຈະເປັນຕົ້ນໄມ້ທີ່ອອກໃນພື້ນທີ່ສ່ວນຕົວ ຄືຢ່າງເຊັ່ນ ອອກໃນທີ່ດິນຂອງເຮົາແບບນີ້ ກໍຊິເປັນຕົ້ນໄມ້ຂອງເຮົາແບບນີ້ເດີທຸກຄົນ. ອັນນີ້ຈອຍກໍຄືມາບັກຫຼອກເອົາໜັງມັນແບບນີ້. ຕົ້ນໄມ້ທີ່ເຂົາເອົາໜັງນີ້ກໍຄືຈະມີແຕ່ຊະນິດດຽວນີ້ທຸກຄົນ. ຢູ່ບ້ານເຮົາຈະເອີ້ນມັນຕົ້ນກໍສາ ຈະເອີ້ນວ່າແມ່ນກໍສາ. ປີໜຶ່ງກໍຄືໄດ້ຕັດເອົາຊ່ວງນີ້ແຫຼະ ຊ່ວງທີ່ມັນກຳລັງຫຼົ່ນເບີ ແລ້ວກໍປົ່ງໃບໃໝ່ແບບນີ້ ເຂົາກໍຊິມາເອົາຂາຍແບບນີ້. ແຕ່ກ່ອນລາຄາຖືກແຮງ ຫາລາຍໄດ້ໃສ່ຄອບຄົວນະ ແຕ່ວ່າດຽວນີ້ລາຄາກໍເລີ່ມແພງຂຶ້ນແລ້ວເດີທຸກຄົນ. ຫຼັງຈາກຈອຍໃຊ້ເວລາໃນການຫຼອກເອົາໜັງມັນໂຄດດົນເຕີບທຸກຄົນ. ຫຼັງຈາກນັ້ນແລ້ວມາ ຕໍ່ມາຈອຍກໍຕ້ອງກຽມເອົາມາມັດເດີທຸກຄົນ ເພື່ອຈະເອົາກັບຖຽງນາແບບນີ້. ເຮົາກໍຕ້ອງເອົາມາກອງໄວ້ນຳກັນ. ຫຼັງຈາກນັ້ນກໍນັ່ງພັກຜ່ອນ ນັ່ງພັກຜ່ອນດົນສັກພັກໜຶ່ງ ແລ້ວຈອຍກໍຄືກຽມເອົາສາຍ ເອົາໜັງມັນມັດມັນເອງເດີທຸກຄົນ. ອັນນີ້ຢູ່ບ້ານຈອຍຈະເອີ້ນວ່າໜັງສາເດີ ບໍ່ຮູ້ວ່າຜູ້ໃດເຄີຍຜ່ານຈຸດນີ້ມາແດ່. ສະໄໝກ່ອນຄືຈອຍຄິດວ່າສະໄໝກ່ອນທຸກຄົນໜ້າຈະເຄີຍຜ່ານກ່ຽວກັບການລອກໜັງສາ ແຕ່ສະໄໝນີ້ແມ່ນຫາຍາກແຮງທີ່ຈະເຫັນ ແຕ່ວ່າແຖວບ້ານນອກເຮົາຍັງມີຄືເກົ່າ ຕ່າງແຕ່ວ່າດຽວນີ້ຄົນສ່ວນຫຼາຍມັນຈະບໍ່ໄປເລາະຫາເອົາ ເພາະວ່າເຂົາຂີ້ຄ້ານ. ຄືຈອຍເອງຈອຍກໍຂີ້ຄ້ານຫັ້ນລະ ແຕ່ວ່າກໍຈຳເປັນ ບໍ່ມີເງິນຊິຈ່າຍ ບໍ່ມີເງິນຊິໄປຫຼິ້ນບຸນນຳເຂົາ ກໍເລີຍຕ້ອງມາຫາເອົາໄປຂາຍແບບນີ້ນະທຸກຄົນ. ອັນນີ້ຫຼັງຈາກເຮົາມັດແລ້ວແຫຼະ ຕໍ່ມາຈອຍກໍຄືກຽມແຕ່ງຈິເປເດີທຸກຄົນ ເພາະວ່າຈອຍຈິເປໄປຖຽງນາ ນີ້ຄືຈະໄປລອກ ແລ້ວກໍຕາກແດດ ແລ້ວກໍໄປຂາຍແບບນີ້ນະທຸກຄົນ. ຊ່ວງນີ້ລາຍໄດ້ຂອງຄົນບົນດອຍ ຫຼືວ່າຄົນບ້ານນອກກໍຊິມີແຕ່ລອກໜັງສາຂາຍແຫຼະທຸກຄົນ ເພາະວ່າເປັນລະດູທີ່ເຂົາເກັບຊື້ໜັງສາແບບນີ້ນະ. ອັນນີ້ກໍຄືໄດ້ມາແລ້ວທຸກຄົນ ໜັງສາທີ່ຈອຍເອົາມາກໍຄືຜ່ານຍ່າງ ກວ່າຊິຮອດຫ້ວຍ ກວ່າຊິຮອດຖຽງນາກໍບໍ່ແມ່ນງ່າຍໆທຸກຄົນ ໂຄດໄກເລີຍ. ກໍເປໜັງສາແດ່ ແລ້ວກໍຈັບກ້ອງຖ່າຍຄລິບແດ່ ຍ່າງໄປຍ່າງມາ ຜູ້ໃດເຄີຍເບິ່ງເບື້ອງຫຼັງກໍຊິຮູ້ເລີຍ ກວ່າຊິໄດ້ຄລິບໜຶ່ງເມື່ອຍຄັກທຸກຄົນ. ໃນອັນທີ່ເຫັນຕາກທາງຫຼັງຫັ້ນກໍແມ່ນອັນທີ່ຈອຍໄປເອົາມາມື້ວານເດີທຸກຄົນ ຈອຍກັບແມ່ໄປເອົາມາມື້ວານ ແລ້ວຈອຍກໍແມ່ນເອົາມາລອກມາຫຼືບອັນອອກກັບດຳມັນແລ້ວ ຕໍ່ມາກໍຕ້ອງໄປຕາກແດດຕົວນີ້ທຸກຄົນ. ຫຼັງຈາກຕາກແດດແຫ້ງແລ້ວກໍຊິເອົາໄປຂາຍ. ຊ່ວງນີ້ຢູ່ບ້ານຈອຍ 1 ກິໂລກໍ 16,000 ກີບ ຫຼືວ່າ 1 ກິໂລກໍໜ້າຈະປະມານ 20 ຫຼືວ່າ 30 ບາດນີ້ແຫຼະທຸກຄົນ ປະມານ 30 ບາດຕໍ່ 1 ກິໂລເດີ. ອັນທີ່ເຂົາຊື້ໜັງອັນນີ້ທຸກຄົນ ເວລາເຮົາຫຼືບກໍຄືຈະຫຼືບແບບນີ້ເລີຍທຸກຄົນ ເຮົາຈະຫຼືບອອກໜັງອັນສີດຳມັນເດີ ກໍຈະເອົາແຕ່ສີຂາວ ເພື່ອຈະເອົາໄປຕາກແດດ ຕາກແດດໃຫ້ມັນແຫ້ງແລ້ວກໍໄປຂາຍແບບນີ້ນະ. ເຮົາກໍບໍ່ຮູ້ດອກວ່າເຂົາເອົາໄປເຮັດອີ່ຫຍັງ ແຕ່ວ່າເຮົາແມ່ນມີໜ້າທີ່ໃນການເອົາໄປຂາຍ ເພາະວ່າເຂົາຊື້ເຮົາກໍເອົາໄປຂາຍແບບນີ້ນະທຸກຄົນ. ແຕ່ວ່າຈອຍເຫັນຄລິບຄົນຈີນ ແຕ່ສ່ວນຫຼາຍແມ່ນເຂົາກໍເອົາມາຫຼືບຄືຈອຍແຫຼະ ຫຼັງຈາກນັ້ນແລ້ວເຂົາກໍໄປຕາກແດດ ໄປນູ້ນໄປນີ້ ແລ້ວກໍຈະເອົາໄປແຊ່ນ້ຳ ໄປຕົ້ມ ໄປຫຍັງ ເຂົາເອົາໄປເຮັດຜ້າເສື່ອ ເຮັດທີ່ນອນນະທຸກຄົນ ໂຄດງາມນະ. ຈອຍເຫັນເຂົາໄປເຮັດທີ່ນອນ ໜັງໄໝອັນນີ້ນະ ຈອຍເຫັນເຂົາໄປເຮັດເປັນທີ່ນອນ ເຮັດແຜ່ນ ເຮັດເສື້ອຜ້າແບບນີ້ ໂຄດງາມ. ແຕ່ວ່າຈອຍເບິ່ງວິທີເຂົາເຮັດນີ້ ຄືໃຊ້ເວລາແບບໂຄດຫຼາຍຂັ້ນຕອນສຸດໆນະທຸກຄົນ. ຫຼັງຈາກນີ້ກໍຄືລອກຫຼືບແລ້ວແຫຼະ ຕໍ່ມາຈອຍກໍຕ້ອງເອົາມາຕາກແດດເດີທຸກຄົນ ເອົາຕາກແດດໄວ້ຈົນກວ່າມັນຈະແຫ້ງພຸ້ນລະ. ຫຼັງຈາກຕາກແດດແຫ້ງແລ້ວ ຕົກແລງມາຈອຍກັບແມ່ກໍຄືຈະຕ້ອງພາກັນມາເອົາຫອບກອງມັດອີກເທື່ອໜຶ່ງ ເພື່ອຈະເອົາໄປຂາຍເດີທຸກຄົນ. ອັນນີ້ກໍຄືຈະເປັນການຫາລາຍໄດ້ໃສ່ຕົວເອງ ກໍຄືຈະມີແຄ່ນີ້ແຫຼະທຸກຄົນ. ແລ້ວສຳລັບການຂາຍຈອຍມັນຈະບໍ່ໄດ້ຖ່າຍໃຫ້ເບິ່ງໃນຄັ້ງນີ້ ຖ້າເບິ່ງຄລິບຕໍ່ໄປເດີວ່າຈອຍໄປຂາຍ ມັນຈະເຮັດແນວໃດ ອີ່ຫຍັງປະມານນີ້ ເຂົາຂາຍແນວໃດແບບນີ້ນະທຸກຄົນ. ແລ້ວສຳລັບຄລິບນີ້ຂໍຈົບສ່ຳນີ້ໄວ້ແລ້ວກໍບາຍບາຍ ພົບກັນໃໝ່ຄລິບໜ້າເດີ.